ບັນຍາກາດການສົ່ງທ້າຍປີເກົ່າລາວ ພ.ສ. 2567 ແລະ ຕ້ອນຮັບປີໃໝ່ລາວ ພ.ສ. 2568 ໃນມື້ທີ 1 ຢູ່ເທດສະບານເມືອງປາກຊັນ, ເຊິ່ງປີນີ້ແມ່ນກົງກັບວັນຈັນທີ 14 ເມສາ ແຮມ 2 ຄ່ຳ ເດືອນ 5 ລາວ ປີມະເສັງ ເປັນມື້ສັງຂານຫຼວງຂອງການຫຼິ້ນບຸນປີໃໝ່ລາວ ໃນເທດສະບານເມືອງປາກຊັນ. ມວນຊົນສ່ວນຫຼາຍໄດ້ພາກັນເບີກບານມ່ວນຊື່ນຢູ່ຕາມບ້ານເຮືອນຂອງຕົນ ແລະ ຕາມແຄມທາງ ເພື່ອຫົດນ້ຳໃສ່ຜູ້ຄົນທີ່ສັນຈອນໄປມາ ແລະ ມວນຊົນຈຳນວນໜຶ່ງກໍໄດ້ພາກັນເຂົ້າວັດ ເພື່ອໄປຫົດສົງພະພຸດທະຮູບຢູ່ຕາມວັດວາອາຮາມບ້ານຂອງຕົນ ທີ່ໄດ້ນຳລົງມາໃຫ້ຫົດສົງ ເພື່ອເປັນການຂໍພອນ ສະສາງລ້າງຊ່ວຍສິ່ງທີ່ບໍ່ດີໃຫ້ໄຫຼໄປນຳປີເກົ່າ, ປີໃໝ່ຂໍໃຫ້ມີແຕ່ໂຊກແຕ່ໄຊ, ມີແຕ່ຄວາມສຸກກາຍສະບາຍໃຈ ຕາມຮີດ 12 ຄອງ 14 ຮີດ 2 ຂອງຈຽງ ປະເພນີອັນດີງາມຂອງຄົນລາວຊາວພຸດ ທີ່ເຄີຍປະຕິບັດສືບທອດກັນມາແຕ່ບູຮານນະການ. ເຊິ່ງອັນທີ່ຂາດບໍ່ໄດ້ໃນວັນບຸນປີໃໝ່ລາວ ແມ່ນການຫົດສົງຜູ້ຫຼັກຜູ້ໃຫຍ່ ເພື່ອຂໍພອນ ແລະ ອວຍພອນເຊິ່ງກັນແລະກັນ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດຕະຫຼອດປີໃໝ່ນີ້. ເຊິ່ງໃນມື້ທຳອິດໃນເທດສະບານເມືອງປາກຊັນ ເຫັນວ່າມີຄວາມຄຶກຄື້ນມ່ວນຊື່ນ, ທັງຍັງຮັກສາໄດ້ຮີດຄອງປະເພນີວັດທະນະທຳອັນດີງາມຂອງຄົນລາວຊາວພຸດ, ພ້ອມທັງຮັກສາໄດ້ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນການສັນຈອນຕາມທ້ອງຖະໜົນຂອງກົດລະບຽບຈະລາຈອນວາງໄວ້.